ນ ຫຼັງຈາກທີ່ວ່າເຮົາຫຼົກກົ້ນແລ້ວເນາະທຸກຄົນ. ມາ ສະບາຍດີ ສະບາຍດີທຸກຄົນ. ອັນນີ້ກໍເປັນບັນຍາກາດຕອນເຊົ້າມື້ໃໝ່ທຸກຄົນ. ແຕ່ລະຄົນ ນາຍພານແຕ່ລະຄົນກໍໄດ້ອອກໄປຫາກິນແລ້ວທຸກຄົນເອີຍ. ລໍຖ້ານາຍພານເພິ່ນມາຈັກໜ່ອຍ ກະຊິໂຊກຊິໝານອີ່ຫຍັງທຸກຄົນ. ເຮົາກໍຊິໄດ້ເຮັດຢູ່ຄົວກິນ ແລ້ວກະສຳເລັດແລ້ວກະເຮົາກໍຊິໄດ້ດຳເນີນວຽກງານຂອງເຮົາ. ຕອນນີ້ທຸກຄົນ ເຮົາກໍຄືຊິໄປຫາແຫຼ່ງນ້ຳ ພ້ອມທັງບັ້ງໄມ້ເຫ້ຍທຸກຄົນ. ເຮົາຊິເອົານ້ຳໃສ່ຕຸກອັນໜຶ່ງເດ້. ໄປ ພີ່ດາວ ນີ້ ກໍຊິໄປຫາເອົານ້ຳກ່ອນທຸກຄົນ. ນີ້ ມານຳພີ່ດາວ ໄປຫາແຫຼ່ງນ້ຳ ແຫຼ່ງນ້ຳຢູ່ໄກຈາກແຄມເຮົາ. ອັນນີ້ກໍຄືອຸປະກອນອາບນ້ຳ. ນີ້ ແຫຼ່ງນ້ຳອັນນີ້ຈະເປັນເສັ້ນທາງທີ່ວ່າເຮົາຂ້າມເນາະທຸກຄົນ. ນີ້ທຸກຄົນ ເປັນວິທີການເອົານ້ຳໃສ່ບັ້ງໄມ້ເຫ້ຍທຸກຄົນ. ຄືສະໄໝແຕ່ກີ້ເຂົາບໍ່ມີກະຕຸກຄືຊຸມື້ນີ້ເນາະທຸກຄົນ. ບ່ອນທີ່ເຮົາຊິຫານ້ຳມາໄວ້ກິນ ຫຼືວ່າມາໃສ່ຄົວກິນຕ່າງໆທຸກຄົນ ເຂົາກໍຈະເອົາບັ້ງໄມ້ເຫ້ຍນີ້ແຫຼະ. ໜ້າຈະບໍ່ເຕັມເນາະ ເພາະວ່າມັນວັງມັນກໍບໍ່ເລິກປານໃດທຸກຄົນ. ຮ່ອງໂຕນີ້ຖ້າເປັນລະດູແລ້ງໜ້າຈະບໍ່ມີນ້ຳເດີທຸກຄົນເອີຍ. ເຮົາຊິນອນຢູ່ນີ້ບໍ່ໄດ້ທຸກຄົນ. ອັນນີ້ຈະເປັນຍາມຝົນ ນ້ຳມັນເປັນຖືກຊ່ວງລະດູຝົນຈັ່ງໄດ້ນ້ຳທຸກຄົນນະ. ນີ້ທຸກຄົນ ຫຼັງຈາກຊ່ວຍໜ້າຊ່ວຍຕາແລ້ວ ເຮົາກະຊິເອົານ້ຳມາໃສ່ມາກິນນຳທຸກຄົນ ເພາະວ່າເພື່ອແກ້ໄຂສະຖານະການເຮົາຢູ່ ມັນເປັນຫ້ວຍນ້ອຍໆທຸກຄົນເອີຍ. ນີ້ ພີ່ດາວກໍມາແລ້ວທຸກຄົນ. ແລ້ວ ແລ້ວຕອນນີ້ເນາະ ໄປເມືອ. ຊ່ວຍໜ້າຊ່ວຍຕາສຳເລັດທີ່ຮຽບຮ້ອຍທຸກຄົນ. ປາ ມາອີກແລ້ວເນາະ ນາຍພານມາໃໝ່ຫວ່າງຢານີ້ ກະຮອກເນາະ ໂຕໜຶ່ງ. ນີ້ທຸກຄົນ ຈະເປັນອາຫານເຊົ້າຂອງເຮົາ ອັນນັ້ນ ມື້ນີ້ທຸກຄົນ. ໄດ້ສາມໂຕ ສີ່ໂຕ ຫ້າໂຕ ກະຮອກ. ອັນນີ້ກະແຕໂຕໜຶ່ງແມ່ນບໍ່? ນີ້ກະຮອກ ສອງໂຕທຸກຄົນ. ນີ້ເປັນກະແຕ ແລ້ວກໍກະຮອກສາມ. ອາຫານເຊົ້າເຮົາຈະໄດ້ກິນສາມໂຕ ຫ້າໂຕ ຫຼືວ່າເຮົາຊິແບ່ງກິນຕອນເພນໄດ້ບໍ່? ຢ້ານວ່າ ເຮົາຄາວຽກຊິໄປຫາແກະເປືອກຈັນຫອມ ແລ້ວກະບໍ່ໄດ້ໄປຫາກິນເນາະທຸກຄົນ. ບໍ່ຮູ້ວ່າທາງພໍ່ຄົວເພິ່ນຊິເຮັດລາບ ຫຼືວ່າຊິຕົ້ມບໍ່ມື້ນີ້? ໂອ້ ຕົ້ມສົດນ້ຳເອົາທຸກຄົນ. ເພາະວ່າມື້ວານນີ້ໄດ້ກິນອັນນັ້ນ ລາບດິບເດ້ທຸກຄົນເອີຍ. ຫຼັງຈາກທີ່ວ່າເຮົາຫຼົກຂົນແລ້ວເນາະທຸກຄົນ ເຮົາກະຕໍ່ໄປ ຂັ້ນຕອນຕໍ່ໄປເຮົາກະຊິໄດ້ຂົ້ວ. ນີ້ ມາເບິ່ງພໍ່ຄົວ. ຫ້າໂຕ ອັນນີ້ໜຶ່ງໂຕທຸກຄົນ. ໂອ້ ຫ້າໂຕ. ຈັ່ງຊີ້ແຫຼະ ຢູ່ປ່າຢູ່ດົງ ຖ້າວ່າໝານນີ້ກະພໍໄດ້ກິນທຸກຄົນເອີຍ. ອັນນີ້ຄືປີ້ງເນາະທຸກຄົນ. ເຮົາກໍຈະແບ່ງສາມໂຕກິນຄາບເຊົ້າ ແລ້ວກະສອງໂຕ ໂຕເຮົາປີ້ງ ເຮົາຊິກິນຄາບເພນທຸກຄົນ ເພື່ອວ່າຢ້ານວ່າຄາວຽກຄາງານເຮົາໄປຫາບໍ່ທັນ ກໍເລີຍວ່າມາແບ່ງຕອນເຊົ້າກິນສາມ ນີ້ ນີ້ທຸກຄົນເອີຍ. ປີ້ງກະຮອກ ທັນເວລາ. ທັນແລ້ວ. ຕອນນີ້ເຮົາກຳລັງຕົ້ມນະທຸກຄົນ. ໝົດຍັດໄປປະ. ນີ້ມາເບິ່ງນີ້ ວິທີການຫາເງິນຂອງເຂົາທຸກຄົນ. ໄປໃສ? ບໍ່ ຜູ້ນຳ ໝົດຍັດໄປປະ. ໄປສູ່ປ່ຽນລອງແອ. ໂອ້ ໄປຫາອັນນັ້ນທຸກຄົນ ໄປຫາດອກໄມ້ປ່າ. ດຽວອັນນັ້ນເຂົາເອີ້ນເບຍລາຍທຸກຄົນ. ປາ ມາແຕ່ຜູ້ຍິງ ບໍ່ມີຜູ້ຊາຍບໍ່? ໂອ້ ເຂົາບໍ່ຕອບເດ້ ເຂົາຢ້ານບໍ່ໝານທຸກຄົນ. ນີ້ຄືວິຖີຊີວິດຄົນໃນບ້ານເຮົານະທຸກຄົນ. ຜູ້ຍິງຜູ້ຍ່າກໍພາກັນຂຶ້ນພູຂຶ້ນຜາ ໜ້າຈະຍ່າງມາແຕ່ເຊົ້າທຸກຄົນເອີຍ. ນີ້ ຕອນນີ້ກໍສຸກແລ້ວເນາະທຸກຄົນ. ນີ້ມາເບິ່ງ ປາ ໜ້າຕາ. ມາ ມາ ມາ. ນີ້ ພໍ່ຄົວເພິ່ນອັນນັ້ນ ບໍລິການ. ຍັງເຫຼືອແຕ່ລາມອັນນັ້ນ ໜໍ່ໄມ້ເນາະ. ດຽວມື້ນີ້ແຫຼະຊິຊຳລະໜໍ່ໄມ້. ຖ້າກິນບໍ່ເບິດຕອນເຊົ້າ ກໍໜ້າຈະຊິໄດ້ກິນຕອນເພນທຸກຄົນ. ສຸດຍອດອາຫານປ່າທຸກຄົນ. ນີ້ ນີ້ ມາແລ້ວທີມງານເບິດສູ່ຄູ່ສູ່ຄົນເດີທຸກຄົນເດີ. ແຊບ. ນີ້ ຕອນນີ້ກໍຊິໄດ້ກິນເຂົ້າເຊົ້າຂອງມື້ທີສອງທຸກຄົນ. ສ່ວນອັນນີ້ຈະເປັນແຈ່ວ ກໍຈະມີໜໍ່ໄມ້ ແລ້ວກໍອັນນັ້ນ ແກງກະຮອກ. ມາ ທ່ານຈອຍເພິ່ນບໍລິຫານເວົ້າເລື່ອງແຈ່ວທຸກຄົນ. ແຈ່ວເຜັດນະ. ແຊບໆ. ໄປ ຍ້າຍບ່ອນກິນທຸກຄົນ ເພື່ອຄວາມສະດວກຂອງເຮົາ. ບ່ອນນີ້ຂີ້ຕົມຫຼາຍທຸກຄົນ. ນີ້ ມາເບິ່ງ ມາ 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 ມາທຸກຄົນ. ນີ້ ຄົນນະ ມາທຸກຄົນ. ຕອນນີ້ເນາະ ກໍຄືເວລາໜ້າຈະປະມານ 8 ໂມງປາຍ. ຫຼັງຈາກທີ່ວ່າທີມງານເຮົາກິນເຂົ້າກິນນ້ຳແລ້ວ ກໍຊິໄດ້ອອກປະຕິບັດໜ້າທີ່ ກໍຄື ຊິໄປຫາແກະເປືອກຈັນຫອມນຳກັນທຸກຄົນ. ທີມງານທັງໝົດກໍຄື 13 ຄົນ. ດຽວມື້ນີ້ມາລຸ້ນນຳກັນວ່າເຮົາຊິໄດ້ຈັກສອບ ແລະ ຈັກກິໂລເນາະທຸກຄົນ. ເພາະວ່າໂລໜຶ່ງໜ້າຈະລາຄາປະມານຢູ່ 3500. ຖ້າວ່າເຮົາໄລ່ສະເລ່ຍວ່າສອບໜຶ່ງໜ້າຈະປະມານຢູ່ 30 ພັນ ຄືວ່າສອບລະແສນ. ຖ້າເຮົາໄດ້ 10 ສອບກໍຄືລ້ານໜຶ່ງ ຖ້າ 30 ສອບກໍຄືໄດ້ 3 ລ້ານ. ດຽວມາລຸ້ນນຳກັນທຸກຄົນ ມື້ນີ້ ໄປ. ນີ້ທຸກຄົນ ກ່ອນທີ່ເຮົາຈະມາເຮັດອັນນີ້ເນາະ ເຮົາຈະມາແກະເປືອກມັນເນາະ. ກ່ອນອື່ນເຮົາຈະມາທຳຄວາມຮູ້ຈັກກັບອັນນັ້ນ ໃບຂອງມັນທຸກຄົນ. ປະເພດອັນນັ້ນ ຈັນຫອມທີ່ວ່າເຂົາຮັບຊື້ທຸກຄົນ ເປັນໃບນ້ອຍໆນີ້ ໃບນ້ອຍໆແຫຼມໆ ເພາະວ່າໄມ້ຈັນຫອມນີ້ມັນມີຫຼາຍປະເພດທຸກຄົນ. ນີ້ ມັນຈະມີປະເພດໃບໃຫຍ່ ແລ້ວກໍໃບຍາວໆນ້ອຍໆ. ສ່ວນອັນນີ້ຈະເປັນນ້ອຍໆ ແລະ ແຫຼມໆນ້ອຍໆນີ້ທຸກຄົນ. ປະເພດແບບນີ້ເຂົາຕ້ອງການຊື້ທຸກຄົນ. ຫຼັງຈາກທີ່ວ່າເຮົາບັກທາງເທິງແລ້ວເນາະ ເຮົາກໍແທກເບິ່ງປະມານ 40 ຫຼືວ່າ 50 ເຮົາບັກ ເຮົາບັກພຽງເປືອກ ບັກ ອັນນີ້ເຮົາເບິ່ງ ປົກກະຕິຖ້າຖືກວິທີແທ້ ເຮົາຈະເອົາເລື່ອຍທຸກຄົນ ແຕ່ວ່າບໍ່ຮູ້ຈັນຫອມທີ່ວ່າເຂົາປູກ ເຂົາຈະເອົາແບບນີ້. ນີ້ທຸກຄົນ ຫຼັງຈາກທີ່ວ່າເຮົາບັກທັງລຸ່ມ ແລະ ອັນນັ້ນ ທັງລຸ່ມ ແລ້ວກໍທັງເທິງແລ້ວ ສຳເລັດແລ້ວເນາະ ເຮົາບັກອ້ອມຮອບຕົ້ນມັນ ແລ້ວເຮົາກໍຊິເຈາະອັນນີ້ ປາດ ເຮົາຜ່ານີ້ນະ ຜ່າສ່ຳ ອັນນັ້ນ ພຽງເປືອກມັນຊື່ໆ ທຸກຄົນ. ນີ້ໆໆ ໜ້າຈະເອົາງ່າຍຢູ່ດອກເປືອກຕົວນີ້. ນີ້ ນີ້ເຮົາກໍໄດ້ລະທ່ອນໜຶ່ງທຸກຄົນ ແຕ່ວ່າຄວາມຈິງເຂົາຢາກໄດ້ໃຫ້ມັນອັນນັ້ນ ບໍ່ໃຫ້ຂາດຈັ່ງຊີ້ເນາະ ແຕ່ຈັ່ງໃດຂາດແນວນີ້ເຂົາກໍເອົາ ເຂົາວ່າ. ນີ້ ນີ້ທຸກຄົນ ຈັກໂຕ? ໄດ້ແລ້ວ ເປັດຊະ ໄດ້ໄໝ? ໄດ້ໄໝ? ມາເບິ່ງທຸກຄົນ ວິທີການເອົາເປືອກອັນນັ້ນຈັນຫອມທຸກຄົນ. ດຽວຫວັງ ແລ້ວກໍ ງ່າຍປານນີ້ບໍ່? ທຸກຄົນນີ້ ສຸດຍອດເລີຍ. ໂອ້ ອອກງ່າຍປານນີ້ເນາະທຸກຄົນ. ເຮົາກຳລັງເຮັດແບບເທື່ອທຳອິດ ບໍ່ຮູ້ວ່າຊິໄດ້ມື້ໜຶ່ງໄດ້ຈັກສອບເນາະທຸກຄົນ ຕໍ່ຄົນ ເພາະວ່າຄົນເຮົາທັງໝົດກໍ 13 ຄົນ 13 ຊີວິດທຸກຄົນ. ນີ້ ເບິ່ງ ຫຼາຍຄົນຫຼາຍມື ຫຼາຍແຮງງານ ແມ່ນເບິດທຸກຄົນເລີຍ. ແຖວນັ້ນເຄືອມັນຕິດ ກໍເລີຍເອົາຍາກ ເອົາອອກຍາກແດ່ຈັກໜ້ອຍ. ກຽມໃສ່ກະສອບເນາະທຸກຄົນ. ນີ້ ມັນມີສ່ວນໜຶ່ງກໍໃສ່ກະສອບ ຍັດໃສ່ກະສອບ ສ່ວນໜຶ່ງກໍແກະເປືອກເນາະທຸກຄົນ. ໂອ້ ໄດ້ສາຍທຽນ. ພາໄປເບິ່ງທີ່ບ້ານນາຄລິນ. ນີ້ທຸກຄົນ ມາເບິ່ງສູ້ຊີວິດເພິ່ນວ່າ. ເອົາ ວ່າລະ ໂອ້ ລະ. ແຕ່ລະຄົນມີວິທີຂອງມັນ. ນີ້ທຸກຄົນ ຫຼັງຈາກທີ່ວ່າຖາກແລ້ວເນາະ ເຮົາແກະແລ້ວ ເຮົາກໍຊິໄດ້ໃສ່ກະສອບ ປາ ບັກຍາວໆ. ນີ້ທຸກຄົນ ມາເບິ່ງ ນີ້ແຫຼະວິທີການເພື່ອເອົາຕົວລອດໃນຍຸກສະໄໝນີ້ທຸກຄົນເອີຍ. ໂຈນະຕິດເລີຍເດ້. ນ້ຳໜັກ ແກະຄືນຊະ ຕຳຕົວເສີ ມາຕີໂຈແຫຼະ ນີ້ເດ້ທຸກຄົນ ມາເບິ່ງນຳກັນ. ນີ້ ຕອນນີ້ກໍຄືສະຫຼຸບໄດ້ເນາະທຸກຄົນ ຄືລົດຄັນນີ້ 15 ແລ້ວກະລົດຄັນນັ້ນ 15 ທຸກຄົນ. ຖືວ່າມື້ນີ້ 13 ຊີວິດ ໃຊ້ແຮງງານໄດ້ 30 ກະສອບ. ມາເບິ່ງວ່າເຮົາຊິຊັ່ງນ້ຳໜັກຈັກໜ້ອຍ ຊິໄດ້ຈັກກິໂລທຸກຄົນ. ນີ້ ທາງໜ້ານີ້ຫ້າສອບ ແລ້ວກະທາງຫຼັງຫັ້ນ 10 ທຸກຄົນ 10 ສອບ. ຖືວ່າຜົນງານໃນມື້ນີ້ເນາະທຸກຄົນ ມື້ດຽວໄດ້ 30 ສອບທຸກຄົນ. ແຕ່ວ່າເບິ່ງຄ່າວໆ ໜ້າຈະປະມານໄດ້ຢູ່ດອກສ່ຳໂຕນໜຶ່ງທຸກຄົນ. ໂຕນໜຶ່ງຄືໂລໜຶ່ງ 3500 ກໍຊິໄດ້ 3 ລ້ານ 5 ທຸກຄົນ. ອັນນີ້ເຮົາເຮັດແຕ່ມືດຽວທຸກຄົນ. ແລ້ວຕອນນີ້ເຮົາກໍຊິແບ່ງເປັນສອງທີມ, ທີມໜຶ່ງກໍເມືອສົ່ງມື້ອື່ນມາ, ສ່ວນທີມໜຶ່ງກໍຍັງຢູ່ແຄມຄືເກົ່າ ເພາະວ່າມື້ອື່ນທີມທີ່ເມືອສົ່ງກໍຊິໄດ້ກັບມາແຕ່ເຊົ້າໆ ທຸກຄົນ. ໜ້າຈະໄດ້ ເພາະວ່າເຮົາຕີລາຄາວ່າສອບໜຶ່ງ 30 ປາຍ 35 ໂລ.